ບໍ່ໄດ້ບອກລ່ວງໜ້າ ທີ່ເຂົາເຈົ້າບໍ່ໄດ້ຮູ້ເລີຍ ກໍບໍ່ມີຫຍັງຫຼາຍພີ່ນ້ອງນະ. ໂອ້ ນີ້ແຫຼະ. ໂອ້ ຂົນຄິງຂ້ອຍຄືລຸກຈັ່ງຊີ້ ຂົນຄິງຂ້ອຍຄືລຸກຈັ່ງຊີ້ລະບາດທີນີ້. ຈົນມາຮອດມື້ນີ້ ອ້າຍບໍ່ຄິດບໍ່ຝັນວ່າມັນຊິມີພາເຊື່ອມໃຈແບບນີ້. ຂໍໃຫ້ພາເຂົ້າພານີ້ຄັບ ອາຫານຫວານຄາວມື້ນີ້ ໃຫ້ເທບບຸດເທວະດາປະຈຳເຮືອນ ພະຄູ ໃສ່ເທນີ້ລະແທນຄວາມຮັກຄວາມຫ່ວງໃຍ ໃຫ້ຄົນດີປອດໄພ ດີປອດໄພ ຄິດສິ່ງໃດປາດຖະໜາສິ່ງໃດ ສົມຄວາມມຸ່ງມາດປາດຖະໜາ ຄິດເງິນ. ອ້າວ ມື້ນີ້ເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມແລ້ວມື້ນີ້ເນາະ. ມື້ນີ້ອ້າຍໄດ້ຜູກຂໍ້ຕໍ່ແຂນເອົາ ເຈົ້ານີ້ແຫຼະເປັນນ້ອງຊາຍ ເປັນນ້ອງຮັກ. ກາບທັກທາຍສະບາຍດີ ບັນຍາກາດຂອງຕອນເຊົ້າພີ່ນ້ອງເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຢູ່ບ້ານ ຫຼັງຈາກທີ່ວ່າພາທີມງານອ້າຍພີເພິ່ນ ບໍ່ວ່າຈະເປັນທາງອາຈານພູສີວິໄລ ພ້ອມພັນລະຍາເພິ່ນ ແລ້ວກະທາງອ້າຍແຂກເນາະ ຜູ້ໄທດຳແອດເວັນເຈີເນາະ ແລ້ວກະບ່າວເອ ທີມງານບ້ານນາ ມີນ້ອງຮັນນີ ສີວິໄລ ແລ້ວກະນ້ອງດີສາວລາວ ທີ່ໄດ້ພາທຸກທ່ານນັ້ນ ໄປສຶກສາຮຽນຮູ້ວິຖີຊີວິດຂອງຄົນລາວໃນຊົນນະບົດ. ບັນຍາກາດຍາມເຊົ້າມື້ນີ້ແມ່ນມື້ທີ່ອ້າຍພີເພິ່ນຊິໄດ້ເດີນທາງກັບ ກໍຄືຈະໄດ້ເດີນທາງຕໍ່ ຫຼືວ່າເດີນທາງກັບອອກຈາກເມືອງນອງ. ມື້ນີ້ບ່າວຕຸກບໍ່ໄດ້ບອກເພິ່ນ ກໍເລີຍວ່າຈະມີຕາມຮີດຕາມຄອງ ຕາມຄວາມຮັກຄວາມແພງເນາະ ທີ່ບ່າວຕຸກໄດ້ເຮັດຮັກເຮັດແພງ ຫຼືວ່າຕອບບຸນແທນຄຸນອ້າຍພີເພິ່ນ ທີ່ເພິ່ນເຄີຍສິດສອນ ເພິ່ນເຄີຍບອກເຄີຍກ່າວ ເຊິ່ງບໍ່ແມ່ນວັດຖຸເງິນຄຳສິ່ງຂອງຫຍັງຕ່າງໆ ແຕ່ມັນເປັນບົດຮຽນອັນລ້ຳຄ່າ ທີ່ເຮັດໃຫ້ບ່າວຕຸກນີ້ໄດ້ມີຊ່ອງຢູທູບ ຫຼືວ່າມີຊ່ອງທາງ ຫຼືວ່າເຮັດໃຫ້ທ່ານຜູ້ຊົມທຸກໆທ່ານໄດ້ຮູ້ຈັກຊື່ສຽງລຽງນາມ ຫຼືວ່າໃນນາມວ່າວິຖີລາວ ຫຼືວ່າບ່າວຕຸກວິຖີລາວ ກໍຄືພີ່ແຂກ ຫຼືວ່າຜູ້ໄທດຳແອດເວັນເຈີນັ້ນ ເພິ່ນໄດ້ເບິ່ງເຫັນໃນຕົວບ່າວຕຸກ ເພິ່ນກໍເລີຍປັ້ນ ຫຼືວ່າເອົາຄລິບບ່າວຕຸກໄປນັ້ນ ເພື່ອໄປເຜີຍແຜ່ ແລ້ວເຮັດໃຫ້ FC ທຸກທ່ານເລີ່ມຮູ້ຈັກບ່າວຕຸກມາຈົນເຖິງປັດຈຸບັນນີ້. ບ່າວຕຸກກໍບໍ່ເຄີຍເຮັດກິດຈະກຳ ຫຼືວ່າຕອບບຸນແທນຄຸນເພິ່ນຈັກເທື່ອ. ມື້ນີ້ບ່າວຕຸກເລີຍຢາກມາເຊີໄພທັງອ້າຍແຂກ ທັງອາຈານພູສີວິໄລ ແລ້ວກໍທາງບ່າວເອ ແລ້ວກໍທີມງານເພິ່ນທຸກໆທ່ານທີ່ເດີນທາງມາພ້ອມ. ບ່າວຕຸກເລີຍ ອັນນີ້ ກຽມພາເຂົ້ານ້ອຍໆເນາະ ພາໜຶ່ງ ໃນການຜູກຂໍ້ຕໍ່ແຂນ ເປັນອ້າຍຮັກອ້າຍແພງ ເປັນພໍ່ເປັນແມ່ ເປັນຍາດຕິພີ່ນ້ອງກັນວ່າຊັ້ນຊະ ໂດຍທີ່ວ່າບໍ່ໄດ້ບອກລ່ວງໜ້າ ທີ່ເຂົາເຈົ້າບໍ່ໄດ້ຮູ້ເລີຍ. ກໍບໍ່ມີຫຍັງຫຼາຍພີ່ນ້ອງເລີຍ ມີພາເຂົ້າພາໜຶ່ງນີ້ແຫຼະ ນີ້ ແລ້ວກໍມີຂະໜົມນົມເນີຍແບບພື້ນບ້ານເຮົາເນາະ ແລ້ວກໍໄກ່ ໄກ່ນີ້ແມ່ນຈັກໜ້ອຍຊິເອົາໃສ່ພາເຂົ້າ. ນີ້ມີໄກ່ຢູ່ໂຕໜຶ່ງພີ່ນ້ອງເນາະ ນີ້ ໄກ່ແມ່ນໄກ່ລາດຕົ້ມລຽບຮ້ອຍ ພໍ່ເຖົ້າຕົ້ມມາໃຫ້ແຕ່ສວນບໍ່ໄດ້ນີ້ເນາະ ແຕ່ວ່າພໍ່ເຖົ້າເພິ່ນຄາວຽກ ເພິ່ນເລີຍບໍ່ໄດ້ມານຳ. ນີ້ແຫຼະ ອັນນີ້ຄືສິ່ງທີ່ບ່າວຕຸກຕັ້ງໃຈ ອາດຈະບໍ່ມີຄຸນຄ່າທີ່ສູງ ຕົວຢ່າງວ່າບໍ່ມີເງິນບໍ່ມີຄຳອີ່ຫຍັງຫຼາຍ ແຕ່ມັນເປັນຄວາມຈິງໃຈເນາະ ຄວາມຈິງໃຈທີ່ບ່າວຕຸກນີ້ມີຕໍ່ບັນດາອ້າຍໆ ພີ່ໆ ຫຼືວ່າທີມງານທີ່ເດີນທາງມານັ້ນ ຮູ້ສຶກວ່າມີຄວາມຜູກພັນ ແລ້ວກໍມີຄວາມຄິດຮອດຄິດເຖິງ ມີຄວາມຮັກ ມີຄວາມຈິງໃຈຕໍ່ກັນ ໂດຍທີ່ວ່າເຮົາບໍ່ໄດ້ມີຢ່າງອື່ນແອບແຝງ ມີແຕ່ເກີດ ທຸກສິ່ງທຸກຢ່າງທີ່ບ່າວຕຸກເຮັດນີ້ເກີດຈາກຄວາມຮັກ ຄວາມຜູກພັນ ຄວາມຫ່ວງໃຍເຊິ່ງກັນແລະກັນທີ່ມີໃຫ້ກັນເນາະ ກໍເລີຍເກີດມີປະເພນີເນາະ ການບາສີສູ່ຂວັນ ຫຼືວ່າການຜູກຂໍ້ຕໍ່ແຂນເນາະ ຝ້າຍເສັ້ນໜຶ່ງ ແທນຄວາມຮັກ ຄວາມຫ່ວງໃຍ ຄວາມຈິງໃຈທີ່ບ່າວຕຸກມີຕໍ່ທີມງານທຸກໆຄົນ ຫຼືວ່າທຸກໆທ່ານທີ່ເດີນທາງມາເນາະ. ເອົ້າ ດຽວທີມງານເພິ່ນເດີນທາງມາຮອດແລ້ວ ດຽວບ່າວຕຸກຈະເຊີໄພທຸກໆທ່ານເລີຍ. ເຮົາຈະມາຕິດຕາມຮັບຊົມນຳກັນວ່າ ສີໜ້າສີຕາ ຫຼືວ່າກິລິຍາທ່າທາງເພິ່ນຈະວາງໂຕຈັ່ງໃດ ເພິ່ນຈະດີໃຈບໍ່ທີ່ເຮົາໄດ້ເຊີໄພເພິ່ນຈັ່ງຊີ້ ຫຼືວ່າເພິ່ນຈະເປັນຈັ່ງໃດ. ດຽວຝາກທ່ານຜູ້ຊົມໄປຕິດຕາມນຳກັນເນາະ. ສະບາຍດີ ບັນຍາກາດຍາມເຊົ້າອ້າຍ. ໂດຍ ສະບາຍດີ ສະບາຍດີເອື້ອຍ ສະບາຍດີອ້າຍ. ສະບາຍດີ. ໂອ້ ມື້ນີ້ຄືເປັນມື້ເດີນທາງກັບແລ້ວເນາະ ມື້ນີ້ເນາະ. ຮອດແລ້ວ ຮອດເຖິງເວລາແລ້ວ ຮອດເຖິງເວລາ ໄດ້ຂໍອະນຸຍາດອຳລາພາຈາກ. ຂອບຄຸນຜູ້ບ່າວຕຸກວິຖີລາວ ທີ່ເປັນຜູ້ນຳພາສັນຈອນຢູ່ໃນເມືອງເຊນອງແຫ່ງນີ້. ໂດຍ ປະທັບໃຈ. ປະທັບໃຈບໍ່? ຄືຄຳນີ້ບໍ່ຕ້ອງຖາມເລີຍວ່າປະທັບໃຈບໍ່ ຕອບໄດ້ເລີຍ ຕອບກ່ອນຄຳຖາມ ຄຳວ່າໂຄດປະທັບໃຈນະຮະ ໄດ້ເຫັນຊົນເຜົ່າ ໄດ້ເຫັນວິຖີ ໄດ້ເຫັນຫຼາຍໆສິ່ງຫຼາຍໆຢ່າງຄັບ ໂດຍສະເພາະທຳມະຊາດຄັບ. ປະທັບໃຈແຮງ. ດຽວມາພີ້ກ່ອນ ດຽວເຂົ້າມາບ້ານກ່ອນ. ໄປທາງໃດ? ເຂົ້າມາຫາປ້າກ່ອນ. ໂອ້. ເອື້ອຍກໍມາພ້ອມ ມາໝົດສອງ. ດຽວທາງນັ້ນຕາມຫຼັງ. ແຕ່ວ່າກ່ອນຊິກັບ ກ່ອນຊິເດີນທາງກັບ. ໂອ້ ໂດຍ ໂດຍ ໂດຍ. ກໍບໍ່ມີຫຍັງຫຼາຍດອກ. ໂດຍ ກ່ອນຊິເດີນທາງກັບ ນັ່ງນີ້ກ່ອນ. ໂອ້ ໂອ້ ນີ້ແຫຼະ. ໂອ້ ຂົນຄິງຂ້ອຍຄືລົກຈັ່ງຊີ້ ຂົນຄິງຂ້ອຍຄືລົກຈັ່ງຊີ້ລະບາດທີນີ້. ແມ່ມັນ ອັນນີ້ເກີດຈາກຄວາມຕັ້ງໃຈ. ໂອ້ ເກີດຈາກຄວາມຕັ້ງໃຈຂອງນ້ອງຊາຍ. ປາດ ຖ້າທີມງານມາຄົບ ອັນນີ້ເຊີໄພສ໌ກ່ອນ. ອໍ ເຊີໄພສ໌ ບໍ່ມີເງິນບໍ່ມີຄຳ ວັດຖຸສິ່ງຂອງຕ່າງໆນີ້ ວັດດ້ວຍເງິນບໍ່ໄດ້. ອາດຈະບໍ່ມີຄຸນຄ່າທາງດ້ານວັດຖຸສິ່ງຂອງຫຍັງຕ່າງໆ ແຕ່ວ່າມັນເປັນຄວາມຮູ້ສຶກດີໆ ແລ້ວກະມີແຕ່ຄວາມຈິງໃຈມອບໃຫ້. ພາເຂົ້າພານີ້ມອບໃຫ້ແດ່ອາຈານ ແລ້ວກະທີມງານທຸກຄົນທີ່ເດີນທາງມາ. ອ້າຍບອກຕົງໆເນາະ ວ່າສິ່ງທີ່ທຳຂຶ້ນເນີ້ຍ ສາຍຕາຄົນອື່ນມອງມາມັນອາດຈະທຳມະດາ. ໂດຍ ແຕ່ສຳລັບອ້າຍເນາະ ອ້າຍມອງວ່ານີ້ຄືສິ່ງທີ່ມັນສາມາດເຊື່ອມໃຈ ບໍ່ວ່າຊິຢູ່ໄກຢູ່ໃກ້ ບໍ່ວ່າຊິຢູ່ປະເທດໃດກໍຊ່າງ ຖ້າມີສິ່ງນີ້ເກີດຂຶ້ນ ຖ້າມີຝ້າຍຜູກແຂນເກີດຂຶ້ນ ເຂົາເອີ້ນວ່າຝ້າຍເຊື່ອມໃຈ ຝ້າຍຂ້ອງໃຈ ເຮັດໃຫ້ຄວາມຮັກຄວາມແພງ ເຮັດໃຫ້ຄວາມຮັກສະໝັກສະໝານເພີ່ມມາກຂຶ້ນ. ໂດຍ ໂດຍສະເພາະເພີ່ມຄວາມເປັນພີ່ເປັນນ້ອງ. ໂດຍ ມາກຂຶ້ນ. ນັ້ນລະ ຢາກໄດ້ໂຕຄວາມຮັກຄວາມແພງ ເປັນບ້ານພີ່ເມືອງນ້ອງ ເປັນອ້າຍເປັນນ້ອງກັນ. ມື້ນີ້ເປັນຜູກແຂນ ຄັນຊິວ່າແລ້ວກໍຜູກແຂນເອົາເປັນອ້າຍເປັນນ້ອງໄດ໋. ເປັນອ້າຍເປັນພີ່ເປັນນ້ອງກັນ. ຖືວ່າຜູ້ບ່າວຜູ້ຄັ້ງແລກເລີຍ ທີ່ໄດ້ຢູ່ລັກສະນະນີ້ ທີ່ໄດ້ເຫັນແບບນີ້. ໄດ້ຍິນແຕ່ເພິ່ນວ່າຄັນມີໄກ່ ມີກາ ມີເຂົ້າອາຫານຫວານຄາວມາຕ້ອນຮັບ ນັ້ນຄືຄວາມຮັກຄວາມແພງທີ່ສູງສຸດຂອງເພິ່ນ. ແມ່ນລະ ອັນນີ້ຜູ້ບ່າວຜູ້ເພິ່ງໄດ້ເຫັນຄັ້ງແລກຄັບ. ເກີດຈາກຄວາມຮັກຄວາມແພງ ເຮັດມານີ້ກະບໍ່ໄດ້ຫຼາຍຄົນເດ້ ມີອ້າຍຮັກຢູ່ວຽງ ເພິ່ນເດີນທາງມາກັບເມຍເພິ່ນ ເພິ່ນເປັນຄົນລາວນີ້ແຫຼະ ທີ່ຜົມແບບວ່າປະທັບໃຈ ໄດ້ມາເຫັນກັນແລ້ວຮູ້ສຶກວ່າມັນເຂົ້າກັນໄດ້. ສິນສະເໝີກັນ ກໍເລີຍຄິດວ່າ ເອີ ຊິເຮັດຫຍັງນໍ ກໍບໍ່ມີຫຍັງທີ່ເພິ່ນຊິເດີນທາງກັບແຫຼະ ກໍເລີຍວ່າຄິດວ່າ ໂອ້ ຊິເຮັດພາເຂົ້າແນວນີ້ ແລ້ວກໍບອກພໍ່ເຖົ້າ. ພໍ່ເຖົ້າໄດ້ເອົາແລ່ນເອົາມາໃຫ້ແຕ່ເຊົ້າພຸ້ນໄດ໋ນີ້. ໂອ້ ພໍ່ເຖົ້າຄົວໄກ່ໃຫ້ອີກ. ໂອ້ ອີພໍ່ລາວໃຈລາວແນ່ນອນອີ່ຫຼີ ຫົວໃຈລາວ. ເພິ່ນຄົວໄກ່ໃຫ້ ແລ້ວກໍໄດ້ບອກປ້າບອກຍາດຕິພີ່ນ້ອງວ່າ ຊິເຮັດອັນພາເຂົ້າພາໜຶ່ງ ເພື່ອອັນຜູກຂໍ້ຕໍ່ແຂນໃຫ້ອ້າຍພີ່ເພິ່ນ ເພື່ອເວລາເພິ່ນເດີນທາງກັບ ກໍບໍ່ມີຫຍັງ ກໍຢາກຮັກສາຮີດຄອງປະເພນີ ກໍວ່າແມ່ນຄວາມຮັກຄວາມແພງ ພີ່ນ້ອງໄທລາວນັ້ນນາ ທີ່ໄດ້ເດີນທາງມາ ມັນກໍເກີດຄວາມຜູກພັນ ເອົາງ່າຍໆຊະ. ກໍສອງຄົນ ກໍອ້າຍກໍຊິບໍ່ແມ່ນຜູ້ທີໜຶ່ງໃນການເຮັດພາເຂົ້າ ແຕ່ວ່າເປັນທີໜຶ່ງໃນໃຈເນາະ. ອາດຈະເປັນພາທີສອງທີ່ວ່ານ້ອງຕັດສິນໃຈເຮັດໃຫ້ທີມງານອ້າຍ. ແຕ່ແຂກເດີນທາງມາແຕ່ລະເທື່ອກໍບໍ່ໄດ້ເຮັດ ແຕ່ກໍຢາກເຮັດໃຫ້ລາວຢູ່ ແຕ່ວ່າມັນຍັງບໍ່ເຖິງເວລາທີ່ເໝາະສົມ. ອັນນີ້ກໍຄືມາລວມຕົວກັນແລ້ວມັນຮູ້ສຶກວ່າເກີດຄວາມໃນອົກໃນໃຈ ຄິດວ່າຢາກເຮັດໃຫ້ອ້າຍໃຫ້ພີ່ເພິ່ນສັກຄັ້ງ. ອາດຈະພວກອ້າຍພວກພີ່ອາດຈະບໍ່ຄິດດອກ ອາດຈະບໍ່ຄິດວ່ານ້ອງຈະເຮັດຈັ່ງຊີ້. ບໍ່ຄິດ ບໍ່ຄິດ. ແຕ່ອັນນີ້ເກີດຈາກຄວາມຕັ້ງໃຈແທ້ໆ ກໍເລີຍເກີດມີສິ່ງນີ້ຂຶ້ນມາ. ແລ້ວອ້າຍບໍ່ຮູ້ວ່າມັນແປວ່າຫຍັງ. ອັນນີ້ບໍ່? ຄັບ ບໍ່ຮູ້ວ່າມັນແປວ່າຫຍັງ ອ້າຍຮູ້ຢ່າງດຽວແຕ່ວ່າ ອ້າຍເຫັນແລ້ວອ້າຍມີຄວາມຊາບຊຶ້ງ. ອ້າຍຄິດວ່າມັນເປັນເລື່ອງລາວທີ່ດີ. ອ້າຍຄິດພໍ້ຄຳຄຳໜຶ່ງຂອງເຂີຍລາວບ່າວນິພົນ. ໂດຍ ຄິດພໍ້ຄຳຂອງນ້ອງຊາຍເວົ້າວ່າ ເງິນທອງສາມາດຫາເອົາມື້ໃດກໍໄດ້. ໂດຍ ສາມາດໄປຫາຢືມກໍໄດ້ ຖ້າສົມມຸດວ່າເຮົາບໍ່ມີໝ່ອງຫາ ໄປກູ້ກໍໄດ້. ໂດຍ ຫຼືວ່າໄປຫາຮັບຈ້າງເອົາມາກໍໄດ້ ໄປຫາຮັບຈ້າງມື້ໃດກໍໄດ້. ແຕ່ຄຳວ່າມິດຕະພາບ ຄຳວ່າຮັກແພງນີ້ ໄອ້ແຂກ ມັນບໍ່ແມ່ນວ່າມັນເກີດຂຶ້ນໄດ້ງ່າຍໆ. ກັບເບົາອີມາພີ້ ເຂົ້າມາໃນພີ້. ໂອ້ ເນາະ ສຸດຍອດອີ່ຫຼີຄັບ. ເຂົ້າມາ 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 ເຂົ້າມາພີ້ກ່ອນ. ເປັນຈັ່ງໃດ? ຄັບ ເດ້ ຫຼາຍຄັບ. ອາບນ້ຳຫຼືບໍ່? ອາບແລ້ວຄັບ ຊຸດເດີມຄັບ. ຊຸດເດີມບໍ່? ສະພາບເດີມ. ມານັ່ງພີ້ກ່ອນ ມາພີ້ກ່ອນ ມາພີ້ກ່ອນ. ແຂກເອີຍ ໃສ່ເສື້ອສີຄືກັນ. ມາພີ້ ມານັ່ງ. ເຄີຍເຫັນລະໄປບາດນີ້ແບບນີ້. ນັ່ງຄົນລະຊົນເລີຍກໍໄດ້. ໂອເຄ ກິນເຂົ້າເດີ ລູກສາວຮ້ອງ. ຄັບ. ໂອ້ຍ ອາດຊິບໍ່ເຫັນ. ອັນນີ້ຍັງບໍ່ມາເນາະ. ອັນນີ້ຍັງບໍ່ມາ. ດຽວກະ ໄອ້ແຂກ ຫຍັບເຂົ້າໄປນັ່ງພຸ້ນ ມັນຈັ່ງເຫັນ ເຫັນກັນຊັດເຈນ. ເອີ ໂອເຄ ປະມານນີ້. ອັນນີ້ນ້ອງຊາຍບໍ່ມີຫຍັງເດີ. ເປັນຕົວແທນຂອງທຸກໆຄົນເລີຍ. ໃຫ້ອ້າຍພີເພິ່ນເປັນຕົວແທນຂອງນ້ອງຮັນນີ້. ນ້ອງດີກໍບໍ່ໄດ້ມາ ແຕ່ວ່າອັນນີ້ເຮັດໃຫ້ສະເພາະທີມງານ ອ້າຍພີ ທີ່ເດີນທາງມາຈາກປະເທດໄທ. ອັນນີ້ບໍ່ມີຫຍັງຫຼາຍ ມີພາເຂົ້າພາໜຶ່ງ ມີໄກ່ໂຕໜຶ່ງ ມີນີ້ລະ ຄືຈັ່ງເຫັນໃນພາເຂົ້ານີ້ແຫຼະ. ອັນນີ້ເປັນປຽບສະເໝືອນຄວາມຮັກຄວາມແພງ ມີຝ້າຍຂາວນີ້ແຫຼະ ຕາງຄວາມຮັກຄວາມແພງ ຕາງມິດຕະພາບ ຄວາມຈິງໃຈທີ່ມີຕໍ່ກັນ. ອ້າຍເດີນທາງມາຄົນດຽວ ນ້ອງກໍບໍ່ໄດ້ເຮັດໃຫ້ເດ້. ແຕ່ອັນນີ້ມັນກໍຄືຄົບເຄື່ອງແລ້ວ ມັນບໍ່ໄດ້ຂາດອີ່ຫຍັງລະ. ກໍເລີຍເກີດມີແຮງບັນດານໃຈ ຄິດວ່າຢາກເຮັດພາເຂົ້າພານີ້ຂຶ້ນມາສັກຄັ້ງ ເພື່ອສື່ເຖິງຄວາມຮັກຄວາມແພງຄວາມຈິງໃຈ ທີ່ນ້ອງຊາຍນີ້ມອບໃຫ້ອ້າຍໆ ພີ່ໆ ທຸກໆຄົນທີ່ເດີນທາງມາຈັດທຣິບ ຫຼືວ່າກິດຈະກຳໃນຄັ້ງນີ້. ເງິນຄຳນ້ອງບໍ່ມີໃຫ້ ນ້ອງມີໃຫ້ແຕ່ຄວາມຈິງໃຈ ມອບໃຫ້ອ້າຍພີ່ທຸກໆຄົນ. ອັນນີ້ມັນສູງສຸດແລ້ວຄັບ. ມັນເກີນກວ່າຄຳວ່າເງິນ ເກີນກວ່າຄຳວ່າຄຳລະ. ອັນນີ້ຄືມິດຕະພາບ ປາໂລເດ້ ໄປໃສລະ? ໄຮ້ຂອບເຂດ ໄຮ້ພົມແດນ. ມາພີ້ເລີຍ ປາໂລ. ຕາກໍມາ. ໃສລະ? ນີ້ຕາກໍມາ ມາ. ພໍແລ້ວລູກ ມາໄວ ມາສະບາຍດີນີ້. ລຸງໆ ປ້າໆ ຊິເມືອປະແລ້ວນີ້ໄວ. ມາເລັວ ມາເລັວ. ອາຍ. ອາຍບໍ່? ເອົານີ້ນັ່ງຕັ້ງ ຕັ້ງໜ້ອຍ. ເອົາເລີຍລະ. ໂອ້ ຮັນນີ້ຍັງບໍ່ມາຢູ່ເນາະ. ອັນນີ້ ໂທແມ່ນເຮົາ ກິນເຂົ້າແລ້ວບໍ່? ອັນນີ້ເນັດໝົດລະ. ປ້ານັ່ງພີ້ກໍໄດ້. ອັນນີ້ຂ້ອຍຊິຖ່າຍຄລິບໄປ. ແມ່ນຫຍັງເລີຍ? ແມ່ນຫຍັງລະ? ເອົາຜູ້ໜຶ່ງ. ອັນນີ້ ມານັ່ງຢູ່ນີ້ຢູ່ຫັ້ນ. ແລ້ວຫຼືບໍ່ ຫຼືວ່າຍັງບໍ່ ຫຼືວ່າຖ້າກ່ອນເນາະ? ຖ້າຮັນນີ້ກ່ອນບໍ່? ຖ້າກ່ອນເນາະ. ໂອເຄ. ເຈົ້າ ກິນເຝີ. ເບິ່ງປ້າໄປແກະໄວ້. ອ້າຍໃນນາມຂອງ ເອົາເປັນວ່າເປັນພີ່ໃຫຍ່ໝູ່ ໂດຍ ຢູ່ໃນທີມກໍແລ້ວກັນ ກໍຄືມື້ນີ້ ເອົາຕັ້ງແຕ່ມື້ເລີ່ມຕົ້ນທີ່ມາຊະ. ໂດຍ. ເອົາແຕ່ມື້ເລີ່ມຕົ້ນທີ່ມາຊະ. ຖາມວ່າອ້າຍມີຄວາມຕັ້ງໃຈສ່ຳໃດທີ່ຊິມາຄັ້ງນີ້? ໂດຍ. ອ້າຍເກີນຮ້ອຍ ເກີນ 100 ເປີເຊັນ ຕັ້ງໃຈທີ່ຊິມາ ແລ້ວທຸກເຫດການທີ່ອ້າຍເຈີ ທຸກເຫດການທີ່ອ້າຍພໍ້ ທຸກຄວາມຮັກຄວາມແພງທີ່ພີ່ນ້ອງທາງຝັ່ງນີ້ເພິ່ນມອບໃຫ້ ອ້າຍຮູ້ສຶກຊາບຊຶ້ງໃຈແຮງ ຊາບຊຶ້ງໃຈທຸກເຫດການທີ່ມັນເກີດຂຶ້ນ ບໍ່ວ່າຊິໄປຊົນເຜົ່າ ບໍ່ວ່າຊິໄປໝູ່ບ້ານໃດກໍແລ້ວແຕ່. ໂດຍ. ໂດຍທີ່ບ່າວຕຸກນີ້ເປັນຄົນນຳພາຢູ່ເມືອງເຊລະນອງ ເມື່ອມາຮອດແລ້ວ ຍິ່ງເຫັນຄວາມຮັກຄວາມແພງເພີ່ມມາກຂຶ້ນ ຈົນມາຮອດມື້ນີ້ ອ້າຍບໍ່ຄິດບໍ່ຝັນວ່າມັນຊິມີພາເຊື່ອມໃຈແບບນີ້ ມັນຊິມີພາແຫ່ງຄວາມຮັກແບບນີ້ເກີດຂຶ້ນ. ອ້າຍບໍ່ຄິດເດ້ ປ້າບໍ່ໄດ້ຄິດ ບໍ່ໄດ້ຄິດວ່າມັນຊິມີແບບນີ້ ກໍຄິດວ່າເຮົາເປັນອ້າຍເປັນນ້ອງໄປຫາມາສູ່ກັນທຳມະດາ ບໍ່ໄດ້ຄິດວ່າຄວາມຮັກແພງນະ ມັນຊິຍິ່ງໃຫຍ່ຂະໜາດນີ້. ແຕ່ວ່າໃນໃຈຜູ້ບ່າວພູນີ້ມັນເຕັມຮ້ອຍ. ໂດຍ. ແລ້ວກໍຮູ້ສຶກອົບອຸ່ນທຸກຄັ້ງທີ່ໄດ້ເຫັນໜ້າບ່າວຕຸກ ເຖິງແມ້ວ່າຊິເຫັນຄັ້ງດຽວ ແຕ່ທຸກວັນທີ່ໄດ້ເຈີໜ້າກັນ ທຸກວັນທີ່ບ່າວຕຸກພາເດີນທາງ ມັນຮູ້ສຶກປອດໄພ. ໂດຍ. ຮູ້ສຶກປອດໄພວ່າຢ່າງໜ້ອຍໆ ບ່າວຕຸກກໍຄົງຮູ້ພາສາໃນການສື່ສານ ຮູ້ເສັ້ນທາງໃນການພາຍ່າງ. ອັນນີ້ຄືສິ່ງທີ່ທີມງານເຮົາມີຄວາມປະທັບໃຈ ແລ້ວກໍອົບອຸ່ນໃຈທຸກຄັ້ງ. ແຕ່ມື້ນີ້ຄັບ ພາເຂົ້າພານີ້ ປຽບສະເໝືອນຄອບຄົວໜຶ່ງທີ່ຮັກແພງ ປຽບສະເໝືອນຄອບຄົວໜຶ່ງທີ່ເປັນພໍ່ເປັນແມ່ດຽວກັນ. ເຖິງແມ້ວ່າມື້ນີ້ເຮົາບໍ່ເປັນພໍ່ເປັນແມ່ດຽວກັນເນາະ ແຕ່ວ່າຜູ້ບ່າວພູນີ້ເຊື່ອວ່າຄວາມຮັກແພງຂອງທຸກຄົນທີ່ເກີດຂຶ້ນມື້ນີ້ນີ້ ກໍຄົງຈະບໍ່ດ້ອຍໄປກວ່າກັນ. ໂດຍ. ໂດຍສະເພາະບ່າວຕຸກ ພ້ອມກັບປ້າ ພ້ອມກັບນ້ອງໄພ້ ກັບອີ່ພໍ່ນຳ ແລ້ວກັບພີ່ນ້ອງເຮົາຫຼາຍໆຄົນ ໝົດຄອບຄົວເລີຍ ໝົດຄອບຄົວເຮົານີ້ລະນະຄັບ ພໍ່ແມ່ ໄດ້ຈັດພາເຂົ້າພານີ້ຂຶ້ນ ກະຖ້າຫາກວ່າບໍ່ມີໃຈ ກະຄົງຊິບໍ່ເຮັດຂຶ້ນມາແບບນີ້ ກະຄົງຊິບໍ່ໄດ້ມາຮ່ວມກັນຢູ່ຈັ່ງຊີ້. ອັນນີ້ສະແດງວ່າເບິດຄອບຄົວເພິ່ນມີໃຈທີ່ຮັກແພງ. ເຮົາກະສັນຍາວ່າ ບໍ່ວ່າຊິໄປພຸ້ນຫຼືມາພີ້ກະຊ່າງ ໃຫ້ຄຳວ່າໄປພຸ້ນກິນປາ ມາພີ້ກິນເຂົ້າ ໃຫ້ມັນຍັງຄົງຢູ່. ໂດຍ. ໃຫ້ມັນຍັງຄວາມເປັນພີ່ເປັນນ້ອງ ເປັນພໍ່ເປັນແມ່ ເປັນລູກເປັນຫຼານ ເປັນອ້າຍເປັນຊາຍກັນ ແບບນີ້ຕະຫຼອດໄປ. ໂດຍ. ມາທາງພີ້ກະມາຫາຄອບຄົວບ່າວຕຸກ ໄປທາງພຸ້ນ ໃຜກະໄດ້ ບ່າວເອ ຄອບຄົວຜູ້ບ່າວພູ ຜູ້ບ່າວຜູ້ໄທດຳ ຫຼືວ່ານ້ອງຮັນນີ້ກະໄດ້ນະຄັບ. ທຸກພື້ນທີ່ຊິມີຕັ້ງແຕ່ຄວາມຮັກລະຫວ່າງຄອບຄົວຂອງພວກເຮົາ. ຂໍໃຫ້ພາເຂົ້າພານີ້ຄັບ ອາຫານຫວານຄາວມື້ນີ້ ໃຫ້ເທບບຸດເທວະດາປະຈຳເຮືອນ ພະພູມເຈົ້າທີ່ເຈົ້າຖານປະຈຳທີ່ ຈັບ ໃຫ້ເພິ່ນເປັນສັກຂີພະຍານໃນການຮັກແພງຄັ້ງນີ້ ໃນການເປັນພີ່ເປັນນ້ອງ. ເ ຖິງບໍ່ແມ່ນວ່າຄຳວ່າສາບານ ກໍຄ້າຍໆຄຳວ່າສາບານ ທີ່ຊິເປັນພີ່ເປັນນ້ອງ ທີ່ຊິຮັກແພງກັນ ທີ່ຊິບໍ່ຖິ້ມບໍ່ປະກັນ. ຂໍໃຫ້ພາເຂົ້າພານີ້ ໃຫ້ມີເທບບຸດເທວະດາມາເປັນສັກຂີພະຍານໃນຄວາມຮັກຂອງພວກເຮົາທັງສອງອ້າຍນ້ອງ ສອງຝັ່ງໂຂງ ຈາກຝັ່ງໄທກັບຝັ່ງລາວ. ຂໍໃຫ້ກ້ວຍ ອາຫານຫວານຄາວ ໄຂ່ໄກ່ ຫຼືວ່າເຂົ້າຕ່າງໆ ຫຼືວ່ານ້ຳຕ່າງໆເນີ້ຍ ຖ້າຫາກວ່າໄດ້ດື່ມໄດ້ກິນນຳກັນແລ້ວ ຂໍໃຫ້ຮັກແພງກັນຈັ່ງຊີ້ຕະຫຼອດໄປ. ສາທຸ ສາທຸ ສາທຸເລັວ ຖືກແລ້ວຫະ? ຮະ ຈັບ ແຕ່ຄວາມຈິງໃຈ ແລະກໍຄວາມຮັກແພງ ໃຊ່ ຄັບ ນີ້ເດີ ຈາກໃຈຈິງ ຄັບ ດີໃຈຄັບ ດີໃຈ ຄອບໝົດຄົວໄດ້ ບໍ່ແມ່ນແຕ່ຜູ້ໜຶ່ງຜູ້ດຽວ ຄັບ ປະທັບໃຈ ຄອບໝົດຄົວເລີຍ ໝົດນີ້ລະ ຜົມກໍຖືວ່າເປັນຕົວແທນຂອງຄອບຄົວ ຄັບ ທຸກໆທ່ານ ທຸກໆຄົນ. ຄັນວ່າອັນເພິ່ນບໍ່ຄາກໍມັນມີຫຼາຍຢູ່ ອ້າຍນ້ອງ ເພິ່ນກໍຄາ ທຳມະດາເນາະ ທຳມະດາ. ດຽວຜູກໄປອາຈານກ່ອນ ອາຈານກ່ອນ ຕະຫຼອດປອດໄພເດີ. ເອົາໄກ່ຕົວນີ້ເນາະ ຄັບ ຝ່າຍຄິດກໍໃຫ້ປັງໆ ໃຫ້ ເພິ່ນນີ້ ໃຫ້ເພິ່ນນີ້ ດີກວ່າເກົ່າ ດີກວ່າເກົ່າເດີ. ແພງ ນ້ອຍມາຍ່າງທາງນີ້ ຮະ ໄດ້ຈັ່ງໃດ? ໃຫ້ເຂົ້າໃກ້ໆ ແຕະຕັ້ງຢູ່ເດີ ອາຈານເດີ ໃຫ້ອາຈານແຂງແຮງເດີ ໄຟແຂນນີ້ລະແທນຄວາມຮັກຄວາມຫ່ວງໃຍ ຄວາມຮັກຄວາມແພງ ມາຜູກຂໍ້ຕໍ່ແຂນ ມັດແຂນເອົາອາຈານນີ້ເປັນອ້າຍເປັນພີ່ເປັນນ້ອງກັນແລ້ວໄດ໋ ມື້ນີ້ໄດ໋ ນັບແຕ່ມື້ນີ້ເປັນຕົ້ນໄປນະ ໃຫ້ເຮົານີ້ເປັນອ້າຍເປັນພີ່ເປັນນ້ອງກັນ ໃຫ້ອ້າຍກະໜ້າທີ່ການງານໃຫ້ຈະເລີນກ້າວໜ້າ ໃຫ້ມີຊື່ມີສຽງ ໃຫ້ໂດ່ງໃຫ້ດັງ ມີແຕ່ຄົນຮັກຄົນແພງ ດັງແລ້ວໃຫ້ດັງຂຶ້ນກວ່າເກົ່າຫັ້ນແຫຼະ ໃຫ້ມີຊື່ມີສຽງ ໄປໄດ້ໄກກວ່າເກົ່າ ອາຈານກໍແຕ່ງເພງກໍໃຫ້ມັນໂດ່ງໃຫ້ມັນດັງ ລູກສິດລູກຫາກໍຂໍໃຫ້ມີແຕ່ຄົນຮັກຄົນແພງເນາະ ຄົນມາຕຸ້ມຄົນມາຫໍ່ໄດ໋ ບັດນີ້ບໍ່ໃຫ້ຄົນກຽດ ບໍ່ໃຫ້ຄົນຊັງ ໂຕໃດທີ່ວ່າມັນບໍ່ດີໃຫ້ມັນໄປນຳ ໃຫ້ໝົດໃນມື້ນີ້ເລີຍ ໃນຄຳເວົ້າຂອງນ້ອງຊາຍມື້ນີ້ ມື້ນີ້ຕໍ່ໄປຂໍໃຫ້ອ້າຍໃຫ້ພີ່ນີ້ມີແຕ່ຄວາມໂຊກໝານລ່ຳລວຍ ສິ່ງສຳຄັນຢ່າເຈັບຢ່າຈົນອ້າຍເດີ ໝັ້ນຍືນ ໝັ້ນຍືນອ້າຍ ສາທຸ ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງຫັ້ນແຫຼະ ມາ ເອົາ ເອົາເລີຍ ເດີ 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 ໃຫ້ຄົນນີ້ ໃຫ້ຄົນນີ້ດີກວ່າເກົ່າ ດີກວ່າເກົ່າເດີ ນີ້ນະ ມາເດີ ມາເດີ ຄົນເດີ ມາຢູ່ນຳກາຍໄດ໋ ເອື້ອຍກໍໄດ້ຖືວ່າຍອມລຳບາກກາກກຳມານຳອ້າຍ ຖືວ່າໄປໃສກໍຕ້ອງໄປນຳ ກິນຫຍັງກໍຕ້ອງກິນນຳ ກໍຂໍໃຫ້ເອື້ອຍນີ້ມີແຕ່ຄວາມສຸກກາຍສະບາຍໃຈ ຄວາມສຸກຄວາມຈະເລີນ ສຸຂະພາບເຂັ້ມແຂງແຂງແຮງ ໜ້າທີ່ການງານຈະເລີນກ້າວໜ້າ ສິ່ງສຳຄັນຢ່າເຈັບຢ່າຈົນ ໃຫ້ຮັກໃຫ້ແພງ ຜູກເປັນອ້າຍເປັນພີ່ເປັນນ້ອງກັນເດີ ສຸຂະພາບກໍສຳຄັນສຸດ ແກ່ຈົນເຖົ້າເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ສາທຸ ມາລູກພີ່ ນ້ອງຮັນນີມາກ່ອນ ນ້ອງຮັນນີມາກ່ອນ ຈັ່ງງ່າຍ ນ້ອງຮັນນີຊິໄດ້ໄປຖື ໂອເຄ ນ້ອງຮັນນີຊິໄດ້ໄປຖື ເອົາຂ້າງໃດ? ຕາຍແລ້ວ ເຮັດເປັນ ເອົາຂ້າງນີ້ເລີຍ ເອົາ ໃຫ້ເພິ່ນນີ້ ໃຫ້ເພິ່ນນີ້ເດີ ດີກວ່າເກົ່າ ດີກວ່າເກົ່າເດີ ບັດນີ້ເດີ ຮັນນີເດີ ນີ້ແຫຼະ ອ້າຍມາຝາກ ມາຜູກຂໍ້ຕໍ່ແຂນມັດເຂົາເຈົ້າເປັນນ້ອງສາວເດ້ ມື້ນີ້ໄດ໋ ເປັນພີ່ເປັນນ້ອງກັນໄດ໋ ທາງເຮົາມື້ນີ້ເນາະ ໃຫ້ຮັກໃຫ້ແພງກັນ ໃຫ້ເຂັ້ມໃຫ້ແຂງ ໃຫ້ແຂງແຮງ ເຮັດເພງກໍຂໍໃຫ້ໂດ່ງ ຂໍໃຫ້ດັງ ເຮັດຄລິບ ຕັ້ງໃຈສິ່ງໃດ ຄິດສິ່ງໃດ ປາດຖະໜາສິ່ງໃດ ສົມຄວາມມຸ່ງມາດປາດຖະໜາ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ເງິນໄຫຼທອງໄຫຼເຂົ້າ ໄຫຼອອກມື້ເຊົ້າ ໄຫຼເຂົ້າມື້ແລງ ກິນບໍ່ບົກ ຈົກບໍ່ລົງເດີ ອ້າວ ສິ່ງສຳຄັນຢ່າເຈັບຢ່າຈົນຫັ້ນນີ້ ມາບັດທີນີ້ ຜູ້ໄທດຳມາ ຜູ້ໄທດຳ ມາລູກພີ່ ກິນແລ້ວກໍຈ່ອຍແນ່ລະ ໄດ້ແລ້ວ ກິນແລ້ວກໍຢ່າໃຫ້ມັນອ້ວນຫຼາຍນີ້ ໄກ່ຕົວນີ້ອ້າຍຈະໃຫ້ເຈົ້າກິນຜູ້ດຽວ ອຸ້ຍ ດີໃຈ ຢາກໃຫ້ເພິ່ນຖ່າຍໃຫ້ໄໝ? ຖ່າຍກໍໄດ້ຄັບ ເອົາຂ້າງໃດ? ຂ້າງໃດກໍໄດ້ ທາງຂວາ ໂອເຄ ໃຫ້ຄົນນີ້ ໃຫ້ຄົນນີ້ເດີລູກພີ່ເດີ ດີກວ່າເກົ່າ ດີກວ່າເກົ່າເດີມື້ນີ້ໄດ໋ ອ້າວ ມື້ນີ້ເປັນມື້ສັນວັນດີ ມື້ສີວັນຊອກ ມື້ປະກອບວັນງາມແຫຼະມື້ນີ້ເນາະ ມື້ຈົບມື້ງາມນີ້ແຫຼະ ນ້ອງຊາຍກໍມີຝ້າຍຜູກແຂນນີ້ແຫຼະ ຂາວເສັ້ນໜຶ່ງມາຜູກຂໍ້ຕໍ່ແຂນເອົາອ້າຍພີ່ ຕັ້ງແຕ່ເດີນທາງມາກໍບໍ່ເຄີຍເຮັດຈັ່ງຊີ້ເທື່ອ ມື້ນີ້ກໍເກີດຮູ້ສຶກວ່າປາບປື້ມດີໃຈ ເກີດມີຄວາມຮັກຄວາມແພງ ແລ້ວຈຶ່ງມີ ໃຫ້ອ້າຍພີ່ນີ້ໃຫ້ໂດ່ງໃຫ້ດັງ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຄິດສິ່ງໃດປາດຖະໜາສິ່ງໃດ ສົມຄວາມມຸ່ງມາດປາດຖະໜາເນາະ ຄິດເງິນໃຫ້ໄດ້ເງິນ ເງິນໄຫຼນອງທອງໄຫຼເຂົ້າ ແລ້ວກໍຂໍໃຫ້ອ້າຍພີ່ເພິ່ນນີ້ຄລິບ ຂໍໃຫ້ໂດ່ງ ຂໍໃຫ້ດັງກວ່າເກົ່າ ໃຫ້ປັງ ໃຫ້ມີແຕ່ຄົນຮັກຄົນແພງ ສິ່ງສຳຄັນ ໃຫ້ສຸຂະພາບແຂງແຮງ ຢູ່ນຳ ໃຫ້ສຸຂະພາບແຂງແຮງ ເດີນທາງປອດໄພ ໄປເດີ ຈົນແກ່ຈົນເຖົ້າ ສາທຸ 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 ສະຫວັດດີຄັບ ສະບາຍດີ ເອົາດິ ແມ່ເຖົ້າມາ ເພິ່ນຄັບ ມາ ຜູກແລ້ວບໍ່? ເອົານະ ນີ້ແຫຼະ ຫາຍກວ່ານີ້ ຫາຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ ນ້ອງຊາຍເດີ. ມື້ນີ້ມາເດີຂວັນເອີຍ ມາຢືນຢູ່ນຳເນື້ອ ຢູ່ນຳຕົວ ຢູ່ນຳກາຍໄດ້ເອີຍ. ມື້ນີ້ອ້າຍໄດ້ຜູກຂໍ້ຕໍ່ແຂນເອົາ ເຈົ້ານີ້ແຫຼະເປັນນ້ອງຊາຍ ເປັນນ້ອງຮັກນ້ອງແພງ ໃຫ້ຮັກໃຫ້ແພງກັນ ໄປພຸ້ນກິນປາ ມາພີ້ກິນເຂົ້າ. ເຈົ້າເຮັດສິ່ງໃດ ປາດຖະໜາສິ່ງໃດ ເຮັດຄລິບເຮັດຫຍັງ ຂໍໃຫ້ໂດ່ງ ຂໍໃຫ້ດັງ ຂໍໃຫ້ຮັ່ງ ຂໍໃຫ້ມີ ຂໍໃຫ້ລ່ຳ ຂໍໃຫ້ລວຍ ສົມຄວາມມຸ່ງມາດປາດຖະໜາຂອງນ້ອງຫັ້ນແຫຼະ ໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ສິ່ງສຳຄັນ ຢ່າເຈັບຢ່າຈົນ ໃຫ້ຮັກໃຫ້ແພງກັນ ໃຫ້ພໍ່ແມ່ລຸງປ້າວ່າໄດ້ເພິ່ງພາອາໄສ ໃຫ້ຮັກໃຫ້ແພງກັນໄດ້ບັດນີ້ເດີນ້ອງຊາຍເດີ. ເອົາ ນີ້ແຫຼະ ບໍ່ມີຫຍັງ. ເອົາ ແມ່ເຖົ້າຜູກ ເອົາ ເອົາ ອີແມ່ຜູກ ເຖົ້າຜູກ ເອົາຜູກ ເອົາ ຍັບໄປເລີຍ ຜູກແດ່ ຈັກໜ້ອຍລູກ ຈັກໜ້ອຍ. ໃຫ້ກວດນີ້ ໃຫ້ກວດນີ້ ດີກວດເຂົ້າມາເດີ ຂວັນເອີຍ ຢູ່ດີມີແຮງເດີ ແມ່ເຖົ້າເດີ. ຂວັນຝາກ ຂວັນອາຈານເນາະ. ອາຈານ ເພິ່ນເປັນ ອາຈານແຕ່ງເພງ ອາຈານແຕ່ງເພງເນາະ ໃຫ້ຢູ່ດີມີແຮງ ເຂັ້ມແຂງເດີ ເຈັບໄຂ້ໄດ້ ໃຫ້ຢູ່ດີມີແຮງ ໃຫ້ເປັນອ້າຍເປັນນ້ອງ ພໍ່ໝານໄທລາວເດີ ສາມັກຄີກັນ ໃຫ້ຮັກແພງກັນ ສິນສະເໝີ ບຸນສະເໝີ ໃຫ້ສຸກກາຍສຸກໃຈເດີລູກເດີ ໄປເສັ້ນທາງຍາວໄກກໍໃຫ້ຮອດໃຫ້ເຖິງໄວ ສາທຸ ອາຍຸໝັ້ນຂວັນຍືນ. ສາທຸ. ເອົາໄດ້ພີ່ ແມ່ ພີ່ກ່ອນ ໃຫ້ຜູກເມຍລາວກ່ອນ. ແມ່ນລະ ຜູກແດ່ ຜູກແດ່ ຈັກໜ້ອຍລູກ ຈັກໜ້ອຍ ຈັກໜ້ອຍ. ປ້າເພິ່ນຈະຜູກແບບນີ້ ດີກວ່າເຂົ້າມາເດີ ຂວັນ. ບໍ່ ເພິ່ນຢືມແຂນໃຫ້ຜູກໃຫ້ເພິ່ນ. ມາ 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 ສາທຸ ແຂງແຮງ. ເອົາ ເອົາຜູກອີ່ລອຍວັນນີ້ມາ ຍ່ອງມື ຍ່ອງ ລອຍຊິເອົາອັນນີ້ ເອົານັ່ງດີໆ ນັ່ງງາມໆ ເອົາ ນັ່ງງາມໆ ເລັວ ນັ່ງງາມໆ ເອົາ. ເອົາ ອັນມຸ່ງມາດປາດຖະໜາ ມາ ມາ ໃຫ້ໄດ້ສິ່ງນັ້ນ ຖູ ຖູໄວ້ ຖູໄວ້ ຖູ ດີກວ່າເກົ່າເດີ ຂວັນ ຂວັນໜູດຳນີ້ ຂໍໃຫ້ຢູ່ເຢັນເປັນສຸກ ໃຫຍ່ໄວໆເດີ ໃຫ້ເປັນຄົນຮູ້ຜູ້ດີເດີເຈົ້າ ໃຫ້ໄດ້ໄປເມືອງໄທເມືອງລາວເດີ ອີ່ລອຍເດີ ໄປຢາມລຸງເດີ. ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າມາເຍີະກວ່າເດີ ຢູ່ດີມີແຮງເດີ ຮັກແພງກັນເດີ ເປັນອ້າຍເປັນນ້ອງໄດ້ສາມັກຄີກັນ. ໂດຍ ຈະໄດ້ປະປາມັດໃຫ້ເດີ. ໃຫ້ຢູ່ດີມີແຮງເຂັ້ມແຂງ ສຸກກາຍສຸກໃຈເນາະ ໄປທາງໃດກະມີຄວາມສຸກ ມີຄວາມຈະເລີນ ໄປທາງໃດກະຂໍໃຫ້ເຈີກັນລະມິດທີ່ດີໝົດ ແມ່ເວົ້າບໍ່ເປັນ ທົ່ວປະເທດ ແມ່ເຖົ້າແລ້ວລະ ທັງໄທແລະທັງລາວ. ສາທຸ ສາທຸ. ເອົາ ບໍ່ວ່າງກໍໄດ້ເນາະ ບັດນີ້ເນາະ. ໃຫ້ກວດນີ້ດີກວດເຂົ້າມາເຍີະກວ່າເດີ ຢູ່ດີມີແຮງເດີ ເຂັ້ມແຂງເດີ ເປັນອ້າຍເປັນນ້ອງ ສ້າງບັນຍາກາດທີ່ວ່າ ສິນທຳສະເໝີ ບຸນສະເໝີ ສ້າງບຸນສ້າງກຸສົນໃຫ້ຂຶ້ນໃຫ້ເກີນເດີລູກເດີ ໄປທາງໃດກໍດີ ໄປໃຫ້ຮອດຈອດໃຫ້ເຖິງ ມີພີ່ມີນ້ອງ ມີຮັກມີແພງ ໃຫ້ສຸກກາຍສຸກໃຈ ໄປທາງໃດກໍຈະເລີນພອນເນາະ. ນີ້ສີວິໄລ ໂອ້ຍ ລູກເອີຍ ນີ້ລູກນີ້ ໃສ່ລົງກິນໄດ້ເດີ ໄຂ່ ນີ້ ໃຫ້ກວດນີ້ດີກວດເຂົ້າມາເຍີະ ກິນໝົດແລ້ວ ນີ້ນະ ຢາກກິນເລີຍ ເດີ ໃຫ້ມາອີກເດີ. ກິນແລ້ວຄົນລະຄຳສອງຄຳກໍຍັງດີ. ໄດ້ເສັ້ນທາງຍາວໄກກະໃຫ້ຮອດໃຫ້ເຖິງໄວ ໃຫ້ສຸກກາຍສຸກໃຈ ຢູ່ໝົດທຸກຄົນ ຮັກແພງກັນຈົນວ່າ ກ່ຽວກອດ ຄວາມດີ ໃຫ້ມີຄວາມຈະເລີນ ໄປທາງໃດເນາະ ຈະເລີນສຸກ ສາທຸ. ແນວແລ້ວແມ່ນບໍ່? ໂອ້ຍ ໂຍມແມ່ ແມ່ນີ້ບໍ່ເປັນເວົ້າ. ບັດທີນີ້ລູກຊິຂໍອະນຸຍາດເດີ ລູກຂໍອະນຸຍາດຜູກແຂນອີ່ແມ່ນຳເລີຍເດ້. ຜູກ ແຂນນ້ອງຊາຍ ຜູກແຂນແມ່ ຜູກແຂນປ້າ ຜູກແຂນນ້ອງໃພ້ ເອົາ ເປັນຕົວແທນເນາະ ເປັນຕົວແທນເນາະ. ເອົາ ເຂັ້ມແຂງເດີ ຢູ່ນຳອັນນີ້ແຫຼະ ເອົານີ້ເດີ ພີ່ນ້ອງປ້ອງປາຍເຈົ້າເດີ ເດີ ໄປທາງໃດມີຄູ່ມີໝູ່ ມີເພື່ອນມີສະຫາຍ ມີຜູ້ຮັກຜູ້ແພງ ຜູ້ແບ່ງຜູ້ປັນ ໃຫ້ອາຍຸໝັ້ນຂວັນຍືນ ເປັນຄົນຮູ້ຜູ້ດີໄດ້ ຈະເປັນລູກສິນລູກທຳເດີ ຢ່າດື້ເດີ ສາທຸ. ຖູໄວ້ ຖູໄວ້ ຖູໄວ້. ບັດທີນີ້ລູກຊິຂໍຜູກແຂນແມ່ ເປັນແມ່ເປັນລູກ. ແມ່ ລຸກຂຶ້ນນັ່ງກໍໄດ້ແມ່. ແມ່ລຸກຂຶ້ນນັ່ງ ນັ່ງເລີຍກໍໄດ້. ນັ່ງກໍໄດ້ຄັບ. ຊິຂໍອະນຸຍາດຜູກແຂນແມ່. ບໍ່ເປັນຫຍັງດອກ. ອາດຊິວ່າ ຄັນວ່າລູກໃຫ້ພອນກໍບໍ່ຄືເນາະ ເອົາເປັນວ່າລູກຜູກຂໍເປັນລູກ ພອນໃຫ້ແມ່ ແມ່ແຂງແຮງ ຂໍເປັນລູກ ກໍບໍ່ມີຫຍັງ ເອົາ ໃຫ້ ຜູກແຂນຄັ້ງນີ້ກະ ເອົາ ຫາຍປວດໜີ ຫາຍປວດໜີ ດີກວດເຂົ້າ ດີກວດເຂົ້າ ຂວັນເຈົ້າຫຼັ່ງໂຮມເດີແມ່ເອີຍ. ຜູກແຂນຮັບ ຈັບແຂນສູ່ ຜູກແຂນເອົາໃຫ້ເປັນແມ່ ບາດທີນີ້ ຈາກນີ້ຕໍ່ໄປມີແຕ່ຄວາມແຂງແຮງ ສຸຂະພາບເທົ່ານັ້ນທີ່ເປັນທີໜຶ່ງ. ຂໍໃຫ້ອີ່ແມ່ຢູ່ເປັນໜຶ່ງໃນສຸຂະພາບທີ່ເຂັ້ມແຂງ ບໍ່ເຈັບ ບໍ່ໄຂ້ ບໍ່ໄອ ບໍ່ໜາວ. ຈາກນີ້ເປັນຕົ້ນໄປ ອີ່ແມ່ມີແຕ່ຄວາມແຂງແຮງ ເງິນຄຳມັນອາດຊິຫາບໍ່ໄດ້ ແຕ່ສຸຂະພາບນີ້ ອີ່ແມ່ຕ້ອງຫາໄດ້ເດີແມ່ເດີ. ຈາກນີ້ມີແຕ່ຄວາມເຂັ້ມແຂງ ມີແຕ່ຄວາມແຂງແຮງ ພຸດໂທຮັກສາ ທຳໂມຮັກສາ ສັງໂຄຮັກສາ ເທວະບຸດເທວະດາມາປົກປ້ອງຄຸ້ມຄອງ ບໍ່ໃຫ້ອີ່ແມ່ເຈັບ ບໍ່ໃຫ້ອີ່ແມ່ໄຂ້ ຈາກນີ້ຕໍ່ໄປ ຂໍເປັນລູກເປັນຫຼານເດີແມ່ເດີ. ສາທຸ ສາທຸ ໃຫ້ໝັ້ນໃຫ້ຍືນທຸກຄົນ ສາທຸ. ມາ ບາດນີ້ຜູກເອົາປ້າເດ້ບາດນີ້. ຜູກເອົາປ້າ ເອົາປ້າກ່ອນບາດນີ້. ຜູກປ້າຜູກແມ່. ສາທຸ ບໍ່ກ້າໃຫ້ພອນຄືເກົ່າຫັ້ນລະ. ເອົາ ໃຫ້ຄົນນີ້ ໃຫ້ຄົນນີ້ ດີກວດເຂົ້າ ດີກວດເຂົ້າເດີບາດນີ້. ເອົາ ຜູກແຂນຊ້າຍໃຫ້ຂວັນມາ ຜູກແຂນຂວາໃຫ້ຂວັນຢູ່ຄືເກົ່ານັ້ນລະຄັບປ້າຄັບ. ຂອບຄຸນຫຼາຍໆ ສຳລັບອາຫານຫວານຄາວທີ່ ເປັນພີ່ເປັນນ້ອງ ມອບໃຫ້ນ້ອງໃຫ້ນຸ່ງ ໃຫ້ລູກໃຫ້ຫຼານໄດ້ຢູ່ໄດ້ກິນແຕ່ລະມື້ເນາະ. ໄປຫາຍາມໃດກໍໄດ້ກິນຍາມນັ້ນວ່າຊັ້ນ ບ່າວຕຸກວ່າ. ກິນກໍຊື້ຄືເກົ່າເນາະ. ຂໍໃຫ້ຢູ່ດີມີແຮງ ຄືເກົ່າ ໃຫ້ເປັນປ້າເປັນຫຼານ ເປັນເອື້ອຍເປັນອ້າຍເດີ ບາດນີ້ເດີ. ສາທຸ. ເອົ້າ ຜູກເອົານ້ອງຊາຍຊະກ່ອນ ກ່ອນຊິຜູກນ້ອງໃພ້ບາດນີ້. ອ້າຍກໍບໍ່ມີຫຍັງໃຫ້ຄືກັນນັ້ນລະ. ບໍ່ມີຫຍັງໃຫ້ຄືກັນ ມີແຕ່ຄວາມຮັກຄວາມແພງ. ຫາຍປວດໜີ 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 ດີກວດເຂົ້າ ດີກວດເຂົ້າ ດີກວດເຂົ້າ. ຄັນໃຫ້ກໍບໍ່ມີຄວາມຮັກຄວາມແພງ ມີແຕ່ຄວາມຮັກຄວາມແພງ. ສິ່ງໃດທີ່ຄິດວ່າດີທີ່ສຸດໃນໂລກນີ້ ສິ່ງໃດທີ່ຄິດວ່າປະເສີດທີ່ສຸດໃນໂລກນີ້ ກໍຂໍໃຫ້ມາຫຼັ່ງມາໂຮມ. ສິ່ງໃດທີ່ສັກສິດທີ່ສຸດ ທີ່ສາມາດປົກປ້ອງຄຸ້ມຄອງໃຫ້ແຄ້ວຄາດປອດໄພຈາກພະຍັນອັນຕະລາຍທັງສິ້ງທັງປວງ ຂໍໃຫ້ມາຫຼັ່ງມາໂຮມ. ຫາກວ່າເທບເທວາຕົນໃດທີ່ມີໂຊກມີລາບ ມີຄວາມໃຫ້ໂຊກໃຫ້ໄຊ ກໍຂໍໃຫ້ມາຫຼັ່ງມາໂຮມໃຫ້ນ້ອງຊາຍອາຍຸໝັ້ນຂວັນຍືນ ເຮັດອັນໃດທຳມາຄ້າຂາຍຈະເລີນຮຸ່ງເຮືອງ. ເປັນນ້ອງເປັນຫຼານ. ບາດນີ້ຜູກເອົານ້ອງໃພ້ບາດນີ້. ນ້ອງໃພ້ຜູ້ຊ່ອຍ ນ້ອງໃພ້ເດີ. ຫາຍປວດໜີ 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 ດີກວດເຂົ້າ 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 ຂວັນເຈົ້າໃຫ້ຫຼັ່ງໂຮມເດີບາດນີ້. ຂ້າງພີ້ໄວ້. ຄຳອວຍພອນອັນໃດດີໆ ແນວໃດດີໆ ສິ່ງໃດທີ່ດີຢູ່ໃນສາກົນນະໂລກແຫ່ງນີ້ ຈົ່ງມາໂຮມ ຫຼັ່ງເຂົ້າມາໂຮມ ມາດູແລປົກປ້ອງຄຸ້ມຄອງຮັກສາ ໃຫ້ເປັນຜົວແກ້ວເມຍທິບ. ບາດນີ້ທຳມາຄ້າຂາຍໃຫ້ຈະເລີນຮຸ່ງເຮືອງ ຢູ່ນຳກັນແລ້ວຂໍໃຫ້ມີແຕ່ຄວາມສຸກ ຂໍໃຫ້ມີແຕ່ຄວາມຈະເລີນຮຸ່ງເຮືອງໄປໜ້າ. ບໍ່ວ່າຊິທຳມາຄ້າຂາຍອັນໃດກໍຊ່າງ ໃຫ້ເທວະບຸດເທວະດາ ໃຫ້ເທວະບຸດເທວະດາ ເຈົ້າທີ່ເຈົ້າທານເພິ່ນນິຍົມສົມພອນ ຂໍໃຫ້ເປັນທີ່ຮັກຂອງມະນຸດທົ່ວໄປ. ບາດທີນີ້ ເອົ້າ ຜູ້ເປັນນ້ອງໃພ້ແລ້ວ ໃຫ້ຮັກໃຫ້ແພງ ໃຫ້ເລື່ອງໃຫ້ແກ່ນກັນຈັ່ງຊີ້ຕະຫຼອດໄປ. ເອົາ ສາທຸ ສາທຸ. ຜູ້ນ້ອຍໆ ຜູ້ນ້ອຍໆ ໂອ້ ຜູ້ນ້ອຍໆເດ້ ຜູ້ນ້ອຍໆເດ້. ນີ້ ທູແລ້ວ ທູລຸງກ່ອນ ທູລຸງກ່ອນ ທູໄວ້ ທູໄວ້. ໂອ້ຍ ເອົາ ຫາຍກວດໜີ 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 ດີກວດເຂົ້າ ດີກວດເຂົ້າ ດີກວດເຂົ້າເດີ ຕຸກກະຕານ້ອຍຂອງລຸງບາດທີນີ້. ເອົາ ໃຫ້ອາຍຸໝັ້ນຂວັນຍືນເດີລູກເດີ ໃຫ້ໃຫຍ່ພຽງສຸ ໃຫ້ໃຫຍ່ພຽງລຸງ ສູງພຽງປ້າ ບາດທີນີ້. ຍິ້ມມາ ຍິ້ມມາ ໃຫຍ່ເປັນ ຍິ້ມມາ ຍິ້ມມາ ໃສ່ກັນມາກໍໃຫ້ພໍ່ໃຫ້ແມ່ ໃຫ້ປູ່ຍ່າຕາຍາຍໄດ້ອາໄສໄປເບິ່ງເດີ ໃຫ້ເປັນຄົນດີໄປທາງໜ້າເດີ ບາດທີນີ້ ໃຫ້ເປັນຜູ້ມີບາລະມີ ເປັນຜູ້ມີບຸນວາສະໜາ. ຈາກມື້ນີ້ເປັນຕົ້ນໄປແລ້ວ ຂໍໃຫ້ເທວະບຸດເທວະດາປົກປັກຮັກສາ ຂໍໃຫ້ເປັນທີ່ຮັກຂອງມະນຸດແລະເທວະດາເດີລູກຫຼານເດີ. ສາທຸ ສາທຸ ສາທຸໄວ້. ຫຼາຍບາດ ງາມຢູ່ບໍ່? ຈົບພິທີແລ້ວ. ສາທຸ.